ໂສ້ຕົກ. ເອົ້າ ໂສ້ຕົກກໍເປັດວ່າແບບນີ້ນະ. ມັກຕົກລ່ອງຢູ່ນີ້ເນາະ ມັນຢູ່ລິມໆນີ້ ນີ້ ມັນສາມາດໄປມາແບບຊີ້ ແລ້ວມັນຈະຕົກເຂົ້າໄປໃນພຸ້ນຫັ້ນນະ ເພິ່ນເວົ້າຫັ້ນນະ. ມັກຕົກຢູ່ຕະຫຼອດ. ມີວິທີແກ້ໄຂແບບໃດດີພີ່ນ້ອງ ທີ່ບໍ່ໃຫ້ມັນມີບັນຫາຈຸດນີ້ນະ? ໂຊເຟີຢູ່ໃສ? ມັນມັກຕົກແບບຊີ້ແມ່ນບໍ່? ແມ່ນ ມັນຢູ່ນີ້ ມັນນີ້ໂສ້ມັນເຄື່ອນເນາະ ມີການ ສະແດງວ່າໃຈດີຕ້ອງແບບນີ້ເນາະ ແມ່ນບໍ່? ແມ່ນ ຕ້ອງເປັນແບບສະເຕີແບບນີ້ຈັ່ງຊິດີກວ່າ. ອັນນີ້ຄັນມັນເປັນລູກຄີຄືນີ້ກໍຕົກຄືກັນນີ້. ຕົກຄືກັນແມ່ນບໍ່? ຂຶ້ນຈາກນາ ຫວ່ານເຂົ້າຂອງຕົນເອງພີ່ນ້ອງ ກໍມາຕໍ່ກັນຢູ່ທີ່ລົດກ່ຽວ ເປັນຄູໂບຕ້າ DC70 ພີ່ນ້ອງ ຢູ່ ສປປ ລາວ ນີ້ແຫຼະ. ລະດູນາແຊງ ຂຶ້ນຈາກຫວ່ານເຂົ້າຢູ່ນາ ແລ້ວກໍມາຕໍ່ກັນກັບລົດກ່ຽວເລີຍ. ດຽວຈະສອບຖາມລາຄາຂອງເພິ່ນໃນເຂດນີ້ເນາະ ເປັນເຂດບ້ານລາດກວາດພີ່ນ້ອງ. ກໍຍັງບໍ່ແນ່ໃຈວ່າເພິ່ນກ່ຽວໃນລາຄາເທົ່າໃດ. ດຽວຈັກໜ່ອຍຈະສອບຖາມລາຄາອີກຄືເກົ່າຄືເດີມຫັ້ນລະຫວາ. ລຸ້ນຮ້າຍໃສ່ກະສອບພີ່ນ້ອງ ຮູ້ສຶກວ່າຈະເປັນ DC70 ສຳລັບລຸ້ນນີ້ເນາະ ຢູ່ໃນເຂດບ້ານລາດຄວາຍພີ່ນ້ອງ ເມືອງໄຊທານີເຮົານີ້ເອງເນາະ. ສຽງດັງຕິດໆນີ້ ຄິດວ່າໜ້າຈະເຕັມ. ນີ້ ໂຊເຟີໜຶ່ງ ແອັດໜຶ່ງ ອັນນີ້ນະ ລົດກະສອບພີ່ນ້ອງ ເຕັມແລ້ວກໍເອົາມາລົງໃສ່ນຳຄັນນາແບບນີ້ແຫຼະ. ດຽວເຮົາຈະສອບຖາມລາຄາວ່າເພິ່ນເຮັດເທົ່າໃດ. ໂອ້ ມີເບີໂທໃຫ້ພ້ອມທາງດ້ານຫຼັງ. ນີ້ ອັນໃດສົນໃຈກໍຕິດຕໍ່ເບີໂທເບີນີ້ໄດ້ເລີຍພີ່ນ້ອງເອີຍ. ສຳລັບເບີໂທ ສ່ຳທ້າຍລະດູນາແຊງພີ່ນ້ອງ ລະດູນາແຊງປີ 2026 ກໍຍັງຫຼົງເຫຼືອຢູ່ວ່າຊັ້ນຕໍ່ໄປ. ແຕ່ວ່າເຂົ້ານີ້ຄືວ່າຍັງຂຽວໆຢູ່ກໍມີ. ເຈົ້າຂອງນາວ່າມັນພໍກະເທີນ ພໍກະເທີນກ່ຽວຊະວ່າຊັ້ນເດ ໜ້ອຍດຽວ. ຈັກໜ້ອຍກະຊິເລີ່ມຝົນຕົກລົງມານີ້ກະກຽມລົງນາອີກແລ້ວເດ້ເນາະ ແມ່ນບໍ່? ຝົນຕົກນີ້ກໍກຽມໄຖອີກແລ້ວແມ່ນບໍ່? ເຈົ້າຂອງນາ ເຈົ້າຂອງເຂົ້າເພິ່ນໄດ້ເທົ່າໃດ ປະມານຈັກໄຮ່ນີ້? ເຮັກຕາໜຶ່ງບໍ່? 4 ໄຮ່ເນາະ. ໂອ້ ແຕ່ວ່າເສຍແຕ່ມັນບໍ່ທັນກັນເນາະ ກະຊັ້ນງາມເດ້ເຂົ້າ. ຫຼາຍພື້ນທີ່ເດ້ເປັນແບບນີ້ແຫຼະ ປີນີ້ນະ ຈັກເປັນຫຍັງບຸ ເພາະວ່າເຮົາໄປເບິ່ງແຕ່ລະບ່ອນກະເປັນຄືກັນ ບໍ່ທັນກັນນະ. ນ້ຳກໍຄືກັນແຫຼະ ມັນບໍ່ທັນກັນ. ຈັກມັນມີບັນຫາອີ່ຫຍັງປີນີ້ ເປັນນຳດິນຟ້າອາກາດບໍ່ ຍັງວ່າ. ເອົາ ແວະຢ້ຽມຊົມອີກເທື່ອໜຶ່ງພີ່ນ້ອງ ກັບເຈົ້າ DC70 ຄູໂບຕ້າລຸ້ນກະສອບ ກະລາຄາດັ່ງເດີມທົ່ວໄປພີ່ນ້ອງ ໄຮ່ໜຶ່ງ 600,000 ກີບ ລາຄາພໍສະບາຍກະເປົານີ້ແຫຼະ ນິ້ມໆ. 600,000 ນີ້ກໍເກືອບປະມານເກືອບ 1,000 ບາດນະພີ່ນ້ອງເອີຍ ຢູ່ປະມານ 900 ບາດນີ້ແຫຼະ ປະມານຕໍ່ 1 ໄຮ່ເນາະ. ຖືກຫຼືແພງບໍ່ແນ່ໃຈ ແຕ່ວ່າຄິດວ່າຢູ່ທາງຝັ່ງໄທນີ້ ອີສານບ້ານເຮົາ ຄິດວ່າບໍ່ໜ້າຈະເຖິງປະມານນັ້ນເນາະ. ເຄີຍຖາມ FC ຢູ່ ເພິ່ນວ່າສ່ວນຫຼາຍເພິ່ນກ່ຽວກໍມີແຕ່ໄຮ່ໜຶ່ງປະມານ 600-700 ປະມານນັ້ນ. ຮູ້ສຶກວ່າຢູ່ທາງຝັ່ງລາວເຮົານີ້ຈະແພງກວ່າ ກະມີຫຼາຍປັດໄຈ ອີກຢ່າງໜຶ່ງກໍລົດມີໜ້ອຍແບບນີ້ນະ ລົດບໍ່ມີຫຼາຍ. ແລ້ວກະຢູ່ໃນຊ່ວງລະດູນ້ຳມັນແພງແດ່ ຊ່ວງນີ້ຢູ່ລາວເຮົານີ້ນ້ຳມັນແພງເດ້ພີ່ນ້ອງເອີຍ. ເອົາ ເພິ່ນກຳລັງເອົາເຂົ້າລົງວາງໄວ້ ແລ້ວກະຈະໄປກ່ຽວຕໍ່ຕື່ມອີກໃຫ້ໝົດແລະສຳເລັດມື້ນີ້ນະ. ລຸຍຕໍ່ ເອົາເຂົ້າລົງຮຽບຮ້ອຍ DC70 Pro ພີ່ນ້ອງ ລຸ້ນຮ່າຍກະສອບຕ້ອງມີແອັດໄປນຳ. ກະດີຈັ່ງໜຶ່ງຢູ່ດອກ ດີທີ່ວ່າເວລາເຂົ້າເຕັມເປົາແລ້ວກະມາເອົາລົງເລີຍຫັ້ນນະ ບໍ່ຄືລຸ້ນມີອຸ້ມ ລຸ້ນມີອຸ້ມນີ້ຕ້ອງໄດ້ມາຈອດ ແລ້ວກະຄ່ອຍເປັງໃສ່ກະສອບຫັ້ນນະ ເປັງໃສ່ເປົາ. ໂອ້ ເຂົ້າປີນີ້ພີ່ນ້ອງເອີຍ ບໍ່ວ່າແຕ່ໃນພື້ນທີ່ໃດ ມັນຢາກສຸກບໍ່ພ້ອມກັນຫັ້ນນະ. ໂອ້ ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງເອີຍ ກັບ DC ນີ້ແຫຼະ. ໂອ້ ເຟືອງກະບໍ່ຢາກເຕັມຮ່ອງປານໃດ ແຕ່ວ່າກະຄິດວ່າໜ້າຈະເປັນລົດເດີມໆຈາກໂຮງງານ ບໍ່ທັນໄດ້ແຕ່ງ ປາກເດີມໆກໍວ່າໄດ້. ໄປ ໂອ້ ລົດໄວລຸ້ນ. ນະ ເບິ່ງເຂົ້າແມພີ່ນ້ອງເອີຍ. ໂອ້ ຊາວນາເຮົານີ້ຂາດທຶນແລ້ວປີນີ້ນະ ໜ້າເຫັນໃຈ. ຄັນຊິເອົາຄົນເຮັດກໍບໍ່ໄຫວພີ່ນ້ອງເອີຍ ຈຳເປັນກໍຕ້ອງໄດ້ເອົາລົດມາເຮັດ ຈ້າງລົດບາດດຽວແລ້ວເນາະ. ຄັນເຮົາຊິເອົາຄົນເຮັດນີ້ແຮງແຕ່ຊິເປືອງຫຼາຍ ໃນຊິມາຈ້າງຄົນກ່ຽວ ຈ້າງຄົນມັດ ຈ້າງຄົນກູ້ ຈ້າງລົດມານວດ ມາສີອີກວ່າຊັ້ນຕໍ່ໄປ ແຮງເປືອງຫຼາຍວ່າຊັ້ນຕໍ່ໄປ. ຄັນຄົນເຮັດນະ ຈຳເປັນກໍຕ້ອງໄດ້ເອົາລົດ. ສະຫຼຸບລາຄາກໍຍັງຢູ່ທີ່ 600,000 ຄືເກົ່າແຫຼະພີ່ນ້ອງ. ລາຄາ 600,000 ກີບຕໍ່ 1 ໄຮ່. ກໍຄິດວ່າໜ້າຈະເປັນນຳລະດູການບໍ ກໍບໍ່ແມ່ນແຕ່ໃນພື້ນທີ່ນີ້ເດ້ພີ່ນ້ອງ ປີນີ້ນະ ນາແຊງນີ້ນະ ຫຼາຍພື້ນທີ່ຄືກັນທີ່ວ່າເປັນແບບນີ້ນະ ແຕ່ວ່າພື້ນທີ່ທີ່ວ່າເພິ່ນຂຽວເພິ່ນງາມກໍມີ. ມາແລ້ວ ໂອ້ ໃຄແຕ່ວ່ານາດິນແຫ້ງ ເຂົ້າກ່ຽວງ່າຍກໍ 600,000 ພີ່ນ້ອງເອີຍ ແຕ່ວ່າຄັນເຂົ້ານາ ເຂົ້າມີນ້ຳ ເຂົ້າລົ້ມນີ້ກໍແພງຕື່ມຄືກັນເພິ່ນວ່າ ອາດຈະເປັນ 700,000 ຫຼືປະມານນັ້ນຫັ້ນນະ ຖ້າເປັນເຂົ້າລົ້ມນະ. ສ່ວນອີກຝັ່ງນີ້ກໍບໍ່ທັນກັນ ໂຕກຳລັງຖອກກໍມີ ໂຕກຳລັງເປັນນົມກໍມີ. ໂອ້ຍ ພີ່ນ້ອງເອີຍ ໜ້າເຫັນໃຈ ເປັນກຳລັງໃຈໃຫ້ຄົນເຮັດໄຮ່ເຮັດນາ ພີ່ນ້ອງເອີຍ ສປປ ລາວ. ກະດູກສັນຫຼັງຂອງຊາດກໍແນວນີ້ແຫຼະບໍ ສູ້ຕໍ່ໄປ. ໂອ້ ລະອຽດຂະໜາດ ໄອ້ບ່າວນີ້ນະ ເອົາເລັມຈົນລ່ອນຈຳພື້ນເລີຍ. ຖອຍ ຕັ້ງລຳມາໃໝ່ບາດນີ້. ມາ ນີ້ ພໍກະເທີນເດ້ ໜ້ອຍດຽວກໍໄດ້ກ່ຽວໃຫ້ໝົດຫັ້ນແຫຼະ. ໂອ້ ໂຊເຟີນີ້ຢ່າງເທ່ເລີຍວ່າ. ປານໂຈນບັ້ງໄຟວ່າ ໂຊເຟີນີ້. ສອງສະຫາຍ ສອງບ່າວເພິ່ນມານຳກັນມື້ນີ້. ໂອ້ ຕັກກະແຕນຫຼາຍເດ້ນີ້ ນີ້ ໄປ ກັບຄືນແລ້ວເກົ່າເພິ່ນນີ້ນະ. ບໍ່ໄດ້ແລ່ນວົນໃດ ເຕັກນິກຂອງໄອ້ບ່າວນີ້ນະ ແລ່ນຊອດປຸດແລ້ວກະກັບຄືນ ໄປກັບແລ້ວເກົ່ານີ້ເລີຍ. ເອົາບັນຍາກາດນຳມັນທົ່ງໄຮ່ທົ່ງນາໃຫ້ທຸກທ່ານຕິດຕາມຮັບຊົມອີກ ພີ່ນ້ອງເອີຍ. ສ່ຳທ້າຍລະດູນາແຊງປີ 2026 ສປປ ລາວ ກໍຍັງນຳໃຊ້ຢູ່ ພີ່ນ້ອງເອີຍ ລົດກະສອບ TC 70 ຮອບສຸດທ້າຍໄປ ແລ້ວຫຼືບໍ່ແລ້ວສຳລັບຮອບນີ້. ບາດສຸດທ້າຍບາດນີ້ ຖອຍໂຍກຕັ້ງລຳບາດໜຶ່ງ ມາ ຄຳດຽວເລີຍ ຮຽບຮ້ອຍ ເຊີບ ເປັນຈັ່ງໃດ ຕັ້ງແລ້ວ ໄປຊ້ຳ ຍັງອີກແປງໜຶ່ງ ອີກລັອກໜຶ່ງ. ແລ່ນສະໄຕດຽວກັນພີ່ນ້ອງ ຈົ່ງໄວ້ ຈົ່ງຂອບໄວ້ ເກັບເປັນຖ້ຽວສຸດທ້າຍ. ສະໄຕດຽວກັນກັບຫຼາຍສຳນັກຫຼາຍອາຈານ ເພິ່ນກໍຈະຈົ່ງຂອບໄວ້ກ່ອນເນາະ. ເປັນຈັ່ງໃດ ແລ່ນໄປແລ່ນມາຄືວ່າຈອດຈຶກຢູ່ຫັ້ນ ມີບັນຫາຫຍັງບໍ່ເນາະ? ດຽວໄປເບິ່ງໃກ້ໆກ່ອນ. ປະມານ 2 ປີປາຍແລ້ວວ່າຊັ້ນຕິ ໂຊເຟີວ່າລົດຄັນນີ້ 2 ປີປາຍແລ້ວ. ເບິ່ງກ່ອນ ແມ່ນຫຍັງເນາະ ຄືວ່າກົ້ມສອງ ກົ້ມສອງ ສອງບາດ. ໂອ້ ໂສ້ຕົກ ໂສ້ຕົກ. ເອົ້າ ໂສ້ຕົກກໍເປັນວ່າແບບນີ້ນະ. ສົມພໍອັນບ່ອນນີ້ມັກເປື້ອນນັ້ນນະ ມີຄາບນ້ຳມັນ. ໂອ້ ອັນນີ້ລູກກິ້ງຢ່າງມັນຕີບ ມັນຕົກລົງ ມັນຕົກໄປທາງຂ້າງ ຕົກລ່ອງລູກກິ້ງນີ້ເນາະ. ແມ່ນ ມັນຕົກ ມັນບໍ່ຄືອັນເປັນແຂ້ວແບບຊີ້ເນາະ. ແມ່ນ ມັນຈະມັກໄປທາງນີ້. ມັນຈະມັກໄປນີ້ ລູກກິ້ງຂ້າງດຽວ ແລ້ວມັນໃນການເຮົາ ມັນມັກຕົກຢູ່ ມັກຕົກຈຸດນີ້ຢູ່ເລື້ອຍແມ່ນບໍ່? ສຳພອງອັນ ສະແດງວ່າສ້ອມຢູ່ຕະຫຼອດສຳລັບຈຸດນີ້ເນາະ ສັງເກດນ້ຳມັນ ຄາບນ້ຳມັນເປື້ອນຢູ່. ໂອ້ ແກ້ໄຂ ມັນເປັນແບບລູກກິ້ງ. ເພິ່ນວ່າມັນໜ້າຈະເປັນແບບໂສ້ ແບບສະເຕີຫັ້ນນະ. ຄັນເປັນແບບເຟືອງສະເຕີຫັ້ນ ຈັ່ງຊິດີກວ່າ ເພິ່ນວ່າເດ້. ອັນນີ້ມັນເປັນແບບລູກກິ້ງ ແລ້ວມັນມັກ ອັນ ມັນຈະຕົກລ່ອງ ມັກຕົກລ່ອງຢູ່ນີ້ເນາະ ມັນຢູ່ລິມໆນີ້ ນີ້. ມັນສາມາດໄປມາແບບຊີ້ ແລ້ວມັນຈະຕົກເຂົ້າໄປໃນພຸ້ນຫັ້ນນະ ເພິ່ນເວົ້າຫັ້ນນະ ມັກຕົກຢູ່ຕະຫຼອດ. ມີວິທີແກ້ໄຂແບບໃດດີພີ່ນ້ອງ ທີ່ບໍ່ໃຫ້ມັນມີບັນຫາຈຸດນີ້ນະ? ເພິ່ນວ່າຄັນແມ່ນຕ້ອງໄດ້ເຮັດແບບເປັນສະເຕີ ແບບເປັນໂສ້ນ້ອຍໆຫັ້ນນະ ເປັນແຂ້ວຫັ້ນນະ ມັນຈັ່ງບໍ່ຕົກ ເພິ່ນວ່າ. ເພິ່ນເອົາເຂົ້າທາງໃນກ່ອນເນາະ ເອົາເຂົ້າຈຸດທາງໃນຫັ້ນສາກ່ອນ ແລ້ວກໍຈັ່ງເອົາໂຕອັນນັ້ນອອກ. ມືດໂພດ ດຽວບໍ່ເຫັນ. ເຮັດກັບອັນໃດກໍຮູ້ໄປກັບອັນນັ້ນພີ່ນ້ອງເອີຍ. ນາຍຊ່າງ ອັນນ່າ ຜູ້ກ່ຽວເຂົ້າ ໂຊເຟີ. ຢູ່ໃສ? ມັນນັກຕົກແບບຊີ້ແມ່ນບໍ່? ແມ່ນ ມັນຢູ່ນີ້ ມັນນີ້ໂສ້ມັນເຄື່ອນເນາະ ມີການເຄື່ອນ. ສະແດງວ່າໃຈດີຕ້ອງແບບນີ້ເນາະ ແມ່ນບໍ່? ແມ່ນ. ຕ້ອງເປັນແບບສະເຕີແບບນີ້ຈັ່ງຈະດີກວ່າ. ອັນນີ້ຄັນມັນເປັນລູກຄີຄືນີ້ກໍຕົກຄືກັນນີ້. ຕົກຄືກັນແມ່ນບໍ່? ກໍຊັ້ນກໍມີແຕ່ບອກນາຍເຈົ້າ ໃຫ້ເຮັດແບບນັ້ນເອົາຊະຫັ້ນນະ. ບໍ່ ໃຫ້ລາວໄປຊື້ໂຕນີ້ມາໃສ່ນີ້. ຊື້ໂຕນີ້ ເພາະວ່າເຂົາອັນບຸດມັນສ່ຳກັນນີ້. ສະແດງວ່າອັນຕົກຢູ່ເລື້ອຍໆແມ່ນບໍ່ນີ້? ຫຼາຍເທື່ອແລ້ວແມ່ນບໍ່ນີ້? ແມ່ນ ຕົກເລື້ອຍໆ. ໂອ້ຍ ເບິ່ງມັນມີລູກກິກມັນໜາໜ້ອຍໆເນາະ ບໍ່ຮອດ 2 ນິ້ວຊ້ຳ. ປະມານເທົ່າໃດ? ປະມານ 2 ເຊັນເຄິ່ງນີ້ແຫຼະ. ໃຫ້ມັນເປັນຮ່ອງຕະໄຄແດ່. ຄັນມັນເປັນຮ່ອງກໍຊິກັນໜ້ອຍໜຶ່ງເນາະ ກັນໂສ້ເນາະ. ອັນນີ້ມັນ ຈຸດອ່ອນ ຈຸດອ່ອນຢູ່ບ່ອນນີ້ບາດນີ້. ໂອ້ ເຮົາກໍບໍ່ໄດ້ສັງເກດເບິ່ງຫຼາຍຄັນ ແຕ່ລະຄັນຈະເປັນລັກສະນະນີ້ບໍ່ ຍັງບໍ່ແນ່ໃຈ. ໂອ້ ເບິ່ງລົດລາວແມ ສະເພາະແລ້ວຈຸດນີ້ນະ. ອັນນີ້ໂຊເຟີຂອງເພິ່ນອີກເທື່ອໜຶ່ງເນາະ. ຖ້າຫາກວ່າບໍ່ແກ້ໄຂກໍຊິຕົກຢູ່ປະມານນີ້ແຫຼະ ໄປຢູ່ຕະຫຼອດແຫຼະ ຄິດວ່າ. ມັນເກືອບຊິຕົກອີກແລ້ວ ເມື່ອກີ້ນີ້ເພິ່ນມາປິ່ນອັນນີ້ ປິ່ນເພື່ອໃຫ້ໂສ້ມັນນັ້ນເຂົ້າໄປໃນ. ມັນກຳລັງຊິຕົກອີກເມື່ອກີ້ຫັ້ນນະ. ໂສ້ກໍຢາກຍານແດ່ບໍ່ຈັກເນາະ ໂສ້ກໍໄດ້. ຄືວ່າຢາກຍານ. ທຳມະດາມັນໂຕນີ້ຈະເປັນຕົວເຄັ່ງໂສ້ໄດ້ເດ້ເນາະ. ແມ່ນ ອັນນີ້ມັນຄ້ຳຊື່ໆ. ເປັນສະປຣິງດັນ ຊ່ວຍໃຫ້ໂສ້ມັນເຄັ່ງ. ແຕ່ວ່າກໍຊິບໍ່ແລ້ວດອກ ຄັນບໍ່ໃສ່ອັນແບບສະເຕີແບບນັ້ນນະ ໂຕນ້ອຍຫັ້ນ. ບໍ່ຕົກ ຄັນໃສ່ໂກບມັນໃຫ້ຕົກດີຂະໜາດ. ວ່າ ອັນນີ້ເອົາໂກບອອກແມ່ນບໍ່ນີ້ນະ? ສະເພາະແລ້ວເພິ່ນເອົາໂກບອອກ. ເສຍເວລາຫຼາຍເຕີບຢູ່ເດ້ ຢ່າວ່າບໍ່ຫຼາຍເດ້ ເປື້ອນມືອີກ. ເດີ ເດ້ ເວລາມັນເຮັດວຽກ ຄັນມັນແລ່ນເຊິ່ງກັນມາຊັ້ນນະກໍດີຢູ່ ແຕ່ວ່າບັດມັນຊິຕົກ ມັນຈັກຊິຕົກຍາມໃດບໍ່ຮູ້ແຫຼະ. ເພາະວ່າເພິ່ນວ່າຕົກຢູ່ຕະຫຼອດເດ້. ຄັນມັນຢູ່ເກິ່ງກາງ ສະແດງວ່າຄັນມັນຊິຕົກກັນບໍ່ໄດ້ຍາກເດ້ຫັ້ນເນາະ. ແມ່ນ ໄຫຼໄປແລ້ວກໍຕົກເລີຍຫັ້ນ ແບບໂສ້ຍານຕື່ມຫັ້ນນະ. ແມ່ນຢູ່ ແຕ່ວ່າຄັນມັນເປັນອັນນີ້ມັນຈະຄ້ຳລັອກໄປເລີຍ. ມັນຈະຢູ່ໃນແຂ້ວເລີຍເນາະ ມັນຈະເຂົ້າລັອກເລີຍ ໄຫຼໄປເລີຍມາ. ຈຸດອ່ອນ. ຮຽບຮ້ອຍ ພັກກິນນ້ຳແລ້ວກໍລຸຍຕໍ່ ໄອ້ບ່າວເອີຍ. ແນວນາຍເຈົ້າບໍ່ເຮັດໃຫ້ເດ້ ຕ້ອງໄດ້ຕຽມຖົງມືໄວ້ແປງອັນໂສ້ໂຕນີ້ໄປນຳ ເພາະວ່າມັນຈະຕົກເວລາໃດອີກກໍບໍ່ແນ່ໃຈ. ໂອ້ ເຂົ້າກໍຂຽວໆຢູ່ພີ່ນ້ອງເອີຍ. ເອົາ ລຸຍ ລຸຍ. ໃຄແຕ່ວ່າເປັນນາແຫ້ງເຂົ້າຕັ້ງ. ໂອ້ ສູບຢາໄປນຳ ໂຊເຟີກໍໄດ້. ປ່ອຍໃຫ້ລົດສະໂລໄປຊ້າໆ ແລ້ວກໍປ່ອຍໄຟກອກຢາ. ເອົາ ມາ ແລ່ນນຳບໍ່ທັນດອກພີ່ນ້ອງເອີຍ ເພາະວ່າເປັນເຂົ້າຕັ້ງ ແລ້ວກໍນາດິນແຫ້ງ. ນາດິນແຫ້ງນີ້ມັນຈະໄວເດ້ ກັບເຂົ້າຕັ້ງແບບນີ້ນີ້ຫວານຈຽບເລີຍແຫຼະ. ໂອ້ ທົດລອງແລ່ນເບິ່ງກ່ອນພີ່ນ້ອງເອີຍ ທັນບໍ່? ໂອ້ ບໍ່ທັນ. ເມື່ອຍແລ້ວ. ໄປ ຕີໂຄ້ງເຂົ້າໄປເລີຍ. ລ້ຽວລັດເອົາແລ້ວໃໝ່ໄປເລີຍ. ເບິ່ງທາງຫຼັງກ່ອນແປັບໜຶ່ງພີ່ນ້ອງ. ນີ້ ວາງຂ້າງຮ່ອງນຽນໆ ອັນນີ້ນະ ບໍ່ແມ່ນວາງກາງຮ່ອງເດ້. ເຟືອງເພິ່ນນະ ຄັກຫຼາຍ ຂຽວກຸບວ່າເຟືອງນີ້ນະ. ງົວຊິມັກບໍ່ນໍ ເດ້ ງົວກໍມັນຢູ່ໃກ້ໆນີ້ເດ້ ຖ້າກິນເຂົ້າ ຖ້າກິນເຟືອງ ບໍ່ແມ່ນຖ້າກິນເຂົ້າເດ້. ເຈົ້າຂອງເພິ່ນກໍຄວບຄຸມໄປນຳຢູ່ນັ້ນລະຫວາ ງົວຄວາຍ. ໂອ້ ຄືຊິແມ່ນເອົາເຂົ້າລົງເລີຍ. ແມ່ນແທ້ ເອົາເຂົ້າລົງກ່ອນ ມັນພໍກະເທີນ ມັນຊິໄປອີກບາດໜຶ່ງພຸ້ນ. ອີກບາດໜຶ່ງກໍຄືຊິແລ້ວຢູ່ດອກ ແຕ່ມາໂຕນີ້ນະ ເອົາລົງນີ້ສາກ່ອນ ເຕັມແລ້ວເດ້. ພຽງສ່ຳນີ້ແຫຼະພີ່ນ້ອງເອີຍ ຍັງເຫຼືອຢູ່ໜ້ອຍໜຶ່ງ. ເອົາບັນຍາກາດລະດູນາແຊງໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳ. ເລື່ອງລາຄົມລາຄາ ບາງພື້ນທີ່ກໍອາດຈະບໍ່ຄືກັນ ແຕ່ໃນພື້ນທີ່ນີ້ກໍຍັງໃກ້ຄຽງກັນຢູ່ເນາະ ລາຄາ 600,000 ກີບຕໍ່ 1 ໄຮ່ ໃນລະດູນາແຊງປີ 2026 ເລົ່າສູ່ກັນຟັງພີ່ນ້ອງ. ດຽວເອົາໄວ້ເຈີກັນໃນຄລິບຕໍ່ໄປ ອັບເດດເສັ້ນທາງຫຼືອັນໃດໜຶ່ງກໍບໍ່ແນ່ໃຈ ດຽວເບິ່ງອີກເທື່ອໜຶ່ງກ່ອນ ເພາະວ່າໄປຫວ່ານເຂົ້ານາຕົວເອງກັນແລ້ວລະເດ້. ເອົາ ຢູ່ໃນຊ່ວງກາງເດືອນພຶດສະພາ ປີ 2026 ພີ່ນ້ອງເອີຍ ມື້ນີ້ນະ ເອົາໄວ້ເຈີກັນຄລິບຕໍ່ໄປ. ຂອບອົກຂອບໃຈອີກເທື່ອໜຶ່ງ ສຳລັບ FC ພາຍໃນ ແລະ ຕ່າງປະເທດ. ສຳລັບຄລິບນີ້ກະຂອບໃຈ ສະບາຍດີ.